ຈະເລີນພອນ ສາທຸຊົນພຸດທະບໍລິສັດທັງຫຼາຍ. ພະພຸດທະສາສະໜາເປັນສາສະໜາທີ່ບໍ່ຈຳກັດເລື່ອງສິດທິໃນການທີ່ຈະເຂົ້າເຖິງທຳມະຂອງພະພຸດທະອົງ. ເປັນສາສະໜາທີ່ບໍ່ຈຳແນກຊົນຊັ້ນວັນນະ. ເປັນສາສະໜາທີ່ບໍ່ຫວງຫ້າມວ່າຄົນໃດຄວນນັບຖື ຫຼື ບໍ່ນັບຖື. ເມື່ອບຸກຄົນໃດເປີດໂອກາດຕົນເອງໃນການງຽງຫູຟັງ, ໃນການສະດັບຮັບຟັງ, ສຶກສາ, ຮຽນຮູ້ ແລະ ປະຕິບັດຕາມຫຼັກທຳຄຳສອນຂອງພະພຸດທະເຈົ້າ, ທຸ່ມເທຊີວິດຂອງຕົນເອງ, ທຸ່ມເທກາຍໃຈຂອງຕົນເອງ ເຂົ້າມາສູ່ການສຶກສາຮຽນຮູ້ຫຼັກທຳຄຳສອນຂອງພະພຸດທະອົງ, ບຸກຄົນນັ້ນກໍຈະມີໂອກາດໄດ້ເຂົ້າໃຈແຈ່ມແຈ້ງໃນຫຼັກທຳຄຳສອນຂອງພະພຸດທະເຈົ້າ ແລ້ວກໍຈະເຮັດໃຫ້ຮູ້ແຈ້ງເຫັນຈິງໃນທຳຂອງພະພຸດທະອົງ. ມັກຜົນນິບພານເປັນຫຼັກທຳ, ເປັນເປົ້າໝາຍທີ່ທຸກຄົນສາມາດເຂົ້າເຖິງໄດ້. ຂໍພຽງແຕ່ວ່າເດີນຕາມເສັ້ນທາງທີ່ພະພຸດທະອົງຊົງສັ່ງສອນ, ນັ້ນຄືມີພື້ນຖານໃນເລື່ອງຂອງສິນ, ໃນເລື່ອງຂອງສະມາທິ, ແລ້ວກໍຈະພັດທະນາໄປສູ່ການຈະເລີນທາງປັນຍາ ທີ່ສາມາດດັບອະວິຊຊາ, ກິເລດຕັນຫາລາຄະ ໃຫ້ເສື່ອມສູນໄປຈາກຈິດໃຈຂອງເຮົາ, ນຳໄປສູ່ການຮູ້ແຈ້ງຢູ່ໃນໃຈຂອງເຮົານີ້ແຫຼະ, ບໍ່ແມ່ນສະຖານທີ່, ບໍ່ແມ່ນສິ່ງທີ່ຈະກີດກັ້ນເກີດຫ້າມ ບໍ່ໃຫ້ໃຜເຂົ້າເຖິງໄດ້. ຂໍພຽງແຕ່ວ່າບຸກຄົນນັ້ນມີໂອກາດໄດ້ຟັງທຳ, ມີໂອກາດໄດ້ສຶກສາຮຽນຮູ້, ກໍຈະຮູ້ແຈ້ງໃນທຳຂອງພຸດທະອົງເອງ. ພວກເຮົາທັງຫຼາຍທີ່ເປັນຊາວພຸດ, ຢ່າປ່ອຍການເວລາໃຫ້ລ່ວງເລີຍໄປລ້າໆ, ຢ່າປ່ອຍໃຫ້ການເກີດມາເປັນມະນຸດຂອງເຮົາ ໃຫ້ພາດໂອກາດໃນການທີ່ຈະສຶກສາຮຽນຮູ້ຫຼັກທຳຄຳສອນຂອງພະພຸດທະອົງ. ຄວນຈະໄຂວ່ຄວ້າສະແຫວງຫາດ້ວຍຕົວຂອງເຮົາເອງ, ພັດທະນາຕົນເອງໃຫ້ເຂົ້າໃຈໃນທຳຂອງເພິ່ນ ກ່ອນທີ່ຈະຈາກໂລກນີ້ໄປ, ກ່ອນທີ່ຈະການເວລາ, ກ່ອນທີ່ພະຍາມັດຈຸລາດຈະມາລາກດຶງເຮົາໄປສູ່ຄວາມສິ້ນໄປ. ເຮົາຈຶ່ງຄວນເລືອກໂອກາດຕອນທີ່ຍັງມີລົມຫາຍໃຈ, ຕອນທີ່ຍັງມີຊີວິດຢູ່ນີ້ ໃຫ້ໄດ້ມີໂອກາດສຶກສາທຳມະຂອງພະພຸດທະອົງ. ບໍ່ວ່າໃຜຈະກີດກັ້ນຂັດຂວາງການປະພຶດປະຕິບັດທຳຂອງເຮົາ, ເຮົາກໍຍັງມີໂອກາດ ຕາບໃດທີ່ເຮົາຍັງມີລົມຫາຍໃຈ, ເພາະວ່າສະຖານທີ່ປະຕິບັດທີ່ແທ້ຈິງຂອງເຮົານັ້ນກໍຄືລົມຫາຍໃຈ, ຄືກາຍ ແລະ ໃຈຂອງເຮົານີ້ເອງ. ບໍ່ວ່າເຮົາຈະຢູ່ສະຖານທີ່ແຫ່ງຫົນໃດ, ເມື່ອເຮົາມີສະຕິກຳນົດຮູ້ລົມຫາຍໃຈເຂົ້າອອກ, ມີການພິຈາລະນາທາດສີ່ຂັນຫ້າໃນກາຍໃນໃຈຂອງເຮົານີ້, ເຮົາກໍຈະເຂົ້າໃຈແຈ່ມແຈ້ງໃນຫຼັກທຳຂອງພະພຸດທະອົງ, ເພາະວ່າທຳມະຂອງເພິ່ນເປັນເລື່ອງທີ່ສອນກ່ຽວກັບເລື່ອງຮູບນາມຂັນຫ້າຢູ່ໃນກາຍໃນໃຈຂອງເຮົານີ້ເອງ. ຂໍຈະເລີນພອນ.